ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການເງິນປະຈຳ 6 ເດືອນຕົ້ນປີ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 5 ສິງຫາ 2026 ນີ້ ຢູ່ທີ່ຫ້ອງປະຊຸມຊັ້ນ 5 ຕຶກສຳນັກງານປົກຄອງແຂວງຜົ້ງສາລີ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ, ມີທ່ານ ສຸວັນທອນ ສຸລິໄຈ ຫົວໜ້າພະແນກການເງິນແຂວງ, ມີບັນດາທ່ານຫົວໜ້າພະແນກ, ຮອງຫົວໜ້າພະແນກ, ຫົວໜ້າຫ້ອງການການເງິນເມືອງເຈັດເມືອງ ແລະ ແຂກຖືກເຊີນຈາກອ້ອມຂ້າງແຂວງ, ເມືອງ ຕະຫຼອດຮອດຫົວໜ້າ, ຮອງຫົວໜ້າຂະແໜງຈາກພະແນກການເງິນແຂວງ ແລະ ເມືອງເຂົ້າຮ່ວມ. ກອງປະຊຸມ ທ່ານ ແສງຄຳ ວັນນະສານ ຮອງຫົວໜ້າພະແນກການເງິນແຂວງ ໄດ້ກ່າວຈຸດປະສົງພ້ອມທັງຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງວ່າດ້ວຍການດຳເນີນກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການເງິນທົ່ວແຂວງປະຈຳ 6 ເດືອນຕົ້ນປີ 2026 ແລະ ວາງແຜນ 6 ເດືອນທ້າຍປີ 2026. ຈາກນັ້ນ, ທ່ານປະທານກອງປະຊຸມໄດ້ກ່າວເປີດກອງປະຊຸມຢ່າງເປັນທາງການ ເພື່ອຕີລາຄາສັງເກດຢ່າງກົງໄປກົງມາ ກ່ຽວກັບຜົນງານການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ໄລຍະ 6 ເດືອນຕົ້ນປີ 2026 ທີ່ຜ່ານມາ, ທາງດ້ານຂໍ້ສະດວກ, ຂໍ້ຫຍຸ້ງຍາກ, ບົດຮຽນທີ່ຖອດຖອນໄດ້, ພ້ອມທັງຮ່ວມກັນຄົ້ນຄວ້າ ແລະ ຮັບຮອງເອົາທິດທາງມາດຕະການສູ້ຊົນ 6 ເດືອນທ້າຍປີໃຫ້ບັນລຸຕາມຄາດໝາຍ. ກອງປະຊຸມທີ່ມີຄວາມໝາຍຄວາມສຳຄັນນັ້ນ, ທ່ານ ສຸວັນທອນ ສຸລິໄຈ ຫົວໜ້າພະແນກການເງິນແຂວງ ຜ່ານບົດສະຫຼຸບການຈັດຕັ້ງປະຕິບັດການເງິນ 6 ເດືອນຕົ້ນປີ ແລະ ທິດທາງແຜນການໃນຕໍ່ໜ້າ, ຊຶ່ງທ່ານໄດ້ຍົກໃຫ້ເຫັນດ້ານຜົນສຳເລັດໃນການຈັດຕັ້ງປະຕິບັດໂດຍລວມແລ້ວ ພາຍໃນ 6 ເດືອນຜ່ານມາ, ລວມຍອດຜະລິດຕະພັນພາຍໃນ GDP ສາມາດສ້າງມູນຄ່າເພີ່ມໃນລາຄາປັດຈຸບັນ 3,402 ຕື້ກີບ, ເທົ່າກັບ 37.10 ສ່ວນຮ້ອຍຂອງແຜນການ. ສະເລ່ຍຕໍ່ຫົວຄົນແມ່ນເທົ່າກັບ 17 ລ້ານກີບ ຫຼື ເທົ່າກັບ 740 ໂດລາສະຫະລັດ, ທຽບໃສ່ໄລຍະດຽວເພີ່ມຂຶ້ນ 21.65 ສ່ວນຮ້ອຍ. ໃນນີ້, ຂະແໜງກະສິກຳກວມ 39.31 ສ່ວນຮ້ອຍ, ອຸດສາຫະກຳກວມ 11.78 ສ່ວນຮ້ອຍ, ການບໍລິການກວມ 46.93 ສ່ວນຮ້ອຍ ແລະ ພາສີອາກອນຜະລິດຕະພັນຂາເຂົ້າສຸດທິແມ່ນກວມ 1.97 ສ່ວນຮ້ອຍ ແລະ ຄາດວ່າລວມຍອດຜະລິດຕະພັນພາຍໃນ GDP ຂອງແຂວງປະຈຳປີ 2026 ອາດສາມາດສ້າງມູນຄ່າເພີ່ມຕາມລາຄາໃນປີໄດ້ 8,504 ຕື້ກີບ, ຂະຫຍາຍຕົວ 5.83 ສ່ວນຮ້ອຍ. ຈາກນັ້ນ, ທ່ານປະທານກອງປະຊຸມໄດ້ມີຄຳຖາມເຈາະຈີ້ມ ເພື່ອໃຫ້ຕາງໜ້າຈາກເຈັດເມືອງ ແລະ ບັນດາພະແນກອ້ອມຂ້າງແຂວງໄດ້ປະກອບຄຳເຫັນຢ່າງຟົດຟື້ນ, ກົງໄປກົງມາ ແລະ ມີຄວາມຮັບຮອງສູງ, ໂດຍສະເພາະ ການແກ້ໄຂບັນຫາຂໍ້ຄົງຄ້າງໃນການຄຸ້ມຄອງການເກັບລາຍຮັບ ແລະ ລາຍຈ່າຍງົບປະມານ. ພ້ອມນັ້ນ, ຜູ້ຮັບຜິດຊອບຈາກພະແນກການເງິນແຂວງ ຍັງໄດ້ຂຶ້ນຊີ້ແຈງຂໍ້ຂ້ອງໃຈຕ່າງໆ ທີ່ບັນດາຜູ້ເຂົ້າຮ່ວມໄດ້ຍົກຂຶ້ນມາ ເພື່ອຊອກຫາວິທີທາງແກ້ໄຂບັນຫາຂໍ້ຄົງຄ້າງ, ໂດຍສະເພາະການເພີ່ມປະສິດທິພາບການຄຸ້ມຄອງການເກັບລາຍຮັບ ແລະ ການຄຸ້ມຄອງລາຍຈ່າຍງົບປະມານຢ່າງປະຢັດ ແລະ ມີຜົນຮອບດ້ານ. ໃນຕອນທ້າຍ, ທ່ານປະທານກອງປະຊຸມໄດ້ໃຫ້ກຽດມີຄຳເຫັນໂອ້ລົມ ແລະ ຊີ້ນຳ, ຊຶ່ງທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະນຳ ແລະ ພະນັກງານພະແນກການເງິນແຂວງຜົ້ງສາລີຈັດຕັ້ງປະຕິບັດໃນໄລຍະຜ່ານມາ. ພ້ອມດຽວກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ທຸກພາກສ່ວນສືບຕໍ່ເພີ່ມພູນຄວາມຮັບຮອງ, ສ້າງຄວາມສາມັກຄີ, ພ້ອມກັນຫັນເປັນດິຈິຕອນໃນການຈັດເກັບລາຍຮັບ ແລະ ຄຸ້ມຄອງງົບປະມານໃຫ້ມີຄວາມທັນສະໄໝໂປ່ງໃສ, ເພື່ອຮັບປະກັນໃຫ້ການປະຕິບັດແຜນງົບປະມານ 6 ເດືອນທ້າຍປີ 2026 ບັນລຸຕາມເປົ້າໝາຍທີ່ສະພາປະຊາຊົນແຂວງຮັບຮອງໄວ້ຢ່າງສົມບູນ. ກອງບັນຊາການທະຫານແຂວງຜົ້ງສາລີລຸລ່ວງນາຍທະຫານເພື່ອພັກຜ່ອນກຽມເຂົ້າຮັບບຳນານ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 4 ສິງຫາ 2026 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ, ມີສະຫາຍ ພັນໂທ ບຸນເພັງ ແສງສຸລີ ຄະນະປະຈຳພັກກອງບັນຊາການທະຫານແຂວງ, ຮັກສາການຫົວໜ້າຫ້ອງການເມືອງ, ມີຄະນະພັກກອງບັນຊາການທະຫານແຂວງ, ພະແນກການກ່ຽວຂ້ອງ ແລະ ນາຍທະຫານທີ່ກຽມຮັບບຳນານເຂົ້າຮ່ວມ. ສະຫາຍພັນໂທ ພອນໄຊ ທຳແສນໄຊ ຫົວໜ້າພະແນກພະນັກງານ ຫ້ອງການເມືອງ ກອງບັນຊາການທະຫານແຂວງ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ສະບັບເລກທີ 410/ກບສ ລົງວັນທີ 3 ສິງຫາ 2026 ວ່າດ້ວຍການລຸລ່ວງນາຍທະຫານຢູ່ກອງບັນຊາການທະຫານແຂວງຜົ້ງສາລີ ພັກການກຽມຮັບບຳນານ ຕາມນະໂຍບາຍຂອງພັກລັດ. ໃນນີ້ ກອງບັນຊາການທະຫານແຂວງຜົ້ງສາລີຕົກລົງມີຈຳນວນ 18 ສະຫາຍ. ໃນພິທີ ສະຫາຍຫົວໜ້າການເມືອງກອງບັນຊາການທະຫານແຂວງໄດ້ໂອ້ລົມ, ເຊິ່ງໄດ້ຍ້ອງຍໍຊົມເຊີຍຕໍ່ນາຍທະຫານທີ່ກຽມຮັບບຳນານ ທີ່ໄດ້ອຸທິດເຫື່ອແຮງແນວຄິດ, ສະຕິປັນຍາຂອງຕົນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດສຳເລັດໜ້າທີ່ການເມືອງຂອງຕົນທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ໃນໄລຍະຜ່ານມາ ແລະ ໄດ້ຮຽກຮ້ອງແຕ່ລະສະຫາຍຈົ່ງຮັກສາມູນເຊື້ອອັນດີງາມຂອງຕົນ ເປັນແບບຢ່າງທີ່ດີໃຫ້ແກ່ພະນັກງານຮຸ່ນສືບທອດໃນອະນາຄົດ ແລະ ເປັນກຳລັງແຮງສຶກສາອົບຮົມລູກຫຼານໃຫ້ເປັນຄົນຮູ້ຜູ້ດີ. ພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີເຜີຍແຜ່ດຳລັດວ່າດ້ວຍຢາງພາລາ ແລະ ນິຕິກຳຕ່າງໆກ່ຽວຂ້ອງວຽກງານປ່າໄມ້. ໃນຕອນເຊົ້າຂອງວັນທີ 4 ສິງຫາ 2026 ນີ້, ພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ ຮ່ວມກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໃໝ່ ເຜີຍແຜ່ດຳລັດວ່າດ້ວຍຢາງພາລາ ແລະ ນິຕິກຳຕ່າງໆກ່ຽວຂ້ອງກັບວຽກງານປ່າໄມ້ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ຄຳເລີດ ກິ່ນແກ້ວ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດເສດຖະກິດ, ມີທ່ານ ບຸນທະວີ ຕັນສຸພັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີທ່ານ ວຽງສະໄໝ ສີສົງຄາມ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ມີທີມງານຂອງແຂວງ, ມີບັນດາຄະນະພັກ, ຫົວໜ້າ, ຮອງຫົວໜ້າຫ້ອງການ, ຕາງໜ້າບໍລິສັດປູກຢາງພາລາ ຈົງທຽນລຸຍເຢ, ຕາງໜ້າພາກສ່ວນຜູ້ປະກອບການປູກຢາງພາລາພາຍໃນເມືອງ ພ້ອມດ້ວຍເລຂາພັກນາຍບ້ານອ້ອມຂ້າງເທດສະບານເມືອງ ເຂົ້າຮ່ວມທັງໝົດ 41 ທ່ານ, ຍິງ 11 ທ່ານ. ກອງປະຊຸມ ທ່ານ ຄຳເລີດ ອິນແກ້ວ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດເສດຖະກິດ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ, ພ້ອມທັງຊີ້ນຳກອງປະຊຸມ, ຊຶ່ງທ່ານໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນກ່ຽວກັບບັນດານິຕິກຳຕ່າງໆຕໍ່ກັບວຽກງານປ່າໄມ້ ແລະ ອື່ນໆ. ຈາກນັ້ນ ທ່ານ ບຸນທະວີ ຕັນສຸພັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມຄະນະທີມງານ ກໍໄດ້ຜັດປ່ຽນກັນຂຶ້ນເຜີຍແຜ່ບັນດາເອກະສານທີ່ສຳຄັນ, ໂດຍສະເພາະແມ່ນດຳລັດເລກທີ 18/ລບ ວ່າດ້ວຍຢາງພາລາ, ຊຶ່ງປະກອບມີ 10 ໝວດ 57 ມາດຕາ, ຂໍ້ຕົກລົງສະບັບເລກທີ 2544/ກສ ລົງວັນທີ 11 ມັງກອນ 2026 ວ່າດ້ວຍການຄຸ້ມຄອງໂຮງງານອຸດສາຫະກຳປຸງແຕ່ງໄມ້ ປະກອບມີ 11 ໝວດ 86 ມາດຕາ ແລະ ຂໍ້ຕົກລົງສະບັບເລກທີ 0110/ກສ ລົງວັນທີ 15 ມັງກອນ 2026 ວ່າດ້ວຍການຄຸ້ມຄອງ ແລະ ປຸງແຕ່ງເຄື່ອງປ່າຂອງດົງ ປະກອບມີ 10 ໝວດ 76 ມາດຕາ. ຈາກນັ້ນ ຜູ້ເຂົ້າຮ່ວມກອງປະຊຸມກໍໄດ້ພ້ອມກັນຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນຕໍ່ບັນດາເອກະສານຕ່າງໆ ດ້ວຍຄວາມຮັບຜິດຊອບສູງຢ່າງກົງໄປກົງມາ. ຈຸດປະສົງການລົງເຜີຍແຜ່ໃນຄັ້ງນີ້ກໍເພື່ອເຮັດໃຫ້ບັນດາຜູ້ເຂົ້າຮ່ວມກຳໄດ້ບັນດາຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານຢາງພາລາ, ການຄຸ້ມຄອງ ແລະ ປຸງແຕ່ງເຄື່ອງປ່າຂອງດົງ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ, ແນໃສ່ຮັບປະກັນການຜະລິດ, ການສະໜອງຢາງພາລາທີ່ມີຄຸນນະພາບເຂົ້າສູ່ໂຮງງານ ແລະ ຕະຫຼາດ, ພ້ອມທັງຮຽກຮ້ອງມາຍັງຄະນະພັກ, ຫົວໜ້າຫ້ອງການ ຈົ່ງນຳເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ໄປຜັນຂະຫຍາຍໃນກົມກອງຫ້ອງການ ແລະ ບ້ານທີ່ຮັບຜິດຊອບໃຫ້ທົ່ວເຖິງ. ມອບໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງເປັນເຈົ້າການລົງກວດກາສາມປະເພດປ່າໃນທົ່ວເມືອງ, ສົມທົບກັບບໍລິສັດລົງເຄື່ອນໄຫວເຮັດວຽກການເມືອງແນວຄິດໃຫ້ປະຊາຊົນໄດ້ຮັບຮູ້, ເຂົ້າໃຈຕໍ່ແນວທາງນະໂຍບາຍການລົງທຶນ ແລະ ຈົ່ງພ້ອມກັນປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຕາມທິດສີຂຽວ ແລະ ຍືນຍົງ. ໜ່ວຍພັກຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນເມືອງຍອດອູ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ຄັ້ງທີ 1 ປະຈຳປີ 2025. ໃນຕອນເຊົ້າຂອງວັນທີ 3 ສິງຫາ 2026 ທີ່ຫ້ອງປະຊຸມຂອງຫ້ອງການດັ່ງກ່າວ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຄັ້ງທີ 1 ປະຈຳປີ 2025 ຂອງໜ່ວຍພັກຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນເມືອງຍອດອູ. ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ຈອມແສງ ວັນນະສານ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດເສດຖະກິດ, ມີສະຫາຍ ອຸທິດ ແກ້ວແຝງ ກຳມະການພັກເມືອງ, ເລຂາໜ່ວຍພັກຫ້ອງການ ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນເມືອງຍອດອູ, ມີບັນດາສະຫາຍຕາງໜ້າຈາກຄະນະຈັດຕັ້ງ, ຄະນະກວດກາ, ຄະນະໜ່ວຍພັກ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ໃນພິທີ ສະຫາຍ ອຸທິດ ແກ້ວແຝງ ກຳມະການພັກເມືອງ, ເລຂາໜ່ວຍພັກ ໄດ້ຂຶ້ນລາຍງານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງສະຫາຍໄດ້ກ່າວວ່າ ໜ່ວຍພັກຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ເປັນໜ່ວຍພັກເອກະລາດໜຶ່ງທີ່ນອນຢູ່ໃນຂົງເຂດເສດຖະກິດ, ມີພາລະບົດບາດເປັນເສນາທິການໃຫ້ແກ່ຄະນະກຳມະການປົກຄອງເມືອງ, ມີຄວາມຮັບຜິດຊອບໃນການຕິດຕາມກວດກາ ແລະ ສະຫຼຸບສັງລວມລາຍງານວຽກງານການລົງທຶນຂອງເອກະຊົນພາຍໃນ ແລະ ຕ່າງປະເທດ ໃຫ້ສາຍຕ່າງສາຍຂວາງເປັນປົກກະຕິ. ມີເລຂາໜ່ວຍພັກໜຶ່ງສະຫາຍ, ຄະນະໜ່ວຍພັກໜຶ່ງສະຫາຍ, ມີສະມາຊິກພັກທັງໝົດສີ່ສະຫາຍ, ຍິງໜຶ່ງສະຫາຍ. ຈາກນັ້ນ, ຜູ້ເຂົ້າຮ່ວມພິທີແຕ່ລະສະຫາຍໄດ້ປະກອບຄຳຄິດຄຳເຫັນຕໍ່ບົດສະຫຼຸບ ແລະ ທິດທາງແຜນການດັ່ງກ່າວຢ່າງກົງໄປກົງມາ ດ້ວຍບັນຍາກາດທີ່ຟົດຟື້ນ. ຫຼັງຈາກນັ້ນ, ຕາງໜ້າຈາກຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ສະບັບເລກທີ 139/ຄພມ ລົງວັນທີ 18 ມິຖຸນາ 2026 ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ພ້ອມທັງມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ໃຫ້ແກ່ໜ່ວຍພັກຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຢ່າງສົມກຽດ ແລະ ຜ່ານແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ພ້ອມທັງຈັບມືແຂ່ງຂັນສູ້ຊົນຕາມແຜນການປີ 2026 ໃຫ້ບັນລຸ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍ ຈອມແສງ ວັນນະສານ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດເສດຖະກິດ ໄດ້ຕາງໜ້າຄະນະພັກຂັ້ນເທິງກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະທີ່ຄະນະໜ່ວຍພັກຍາດມາໄດ້. ພ້ອມດຽວກັນນັ້ນ, ສະຫາຍຍັງໄດ້ຮຽກຮ້ອງໃຫ້ຄະນະໜ່ວຍພັກຈົ່ງເພີ່ມທະວີສຶກສາອົບຮົມການເມືອງນຳພາແນວຄິດ ໃຫ້ສະມາຊິກພັກພະນັກງານຢ່າງກວ້າງຂວາງເລິກເຊິ່ງ, ຄົ້ນຄວ້າເຊື່ອມຊຶມ, ກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຂອງລັດວາງອອກແຕ່ລະໄລຍະໃຫ້ເລິກເຊິ່ງ ເພື່ອເປັນບ່ອນອີງໃນການຊີ້ນຳນຳພາຈັດຕັ້ງປະຕິບັດວຽກງານໃຫ້ມີຜົນສຳເລັດ. ເນັ້ນໃຫ້ສະມາຊິກພັກແຕ່ລະສະຫາຍຈົ່ງກຳແໜ້ນ ແລະ ເຊື່ອມຊຶມເນື້ອໃນກົດລະບຽບຂອງພັກສະໄໝທີ 12 ແລະ ຮູ້ຜັນຂະຫຍາຍໝູນໃຊ້ເຂົ້າໃນວຽກງານຂອງຕົນ. ບັນດາສະຫາຍຄະນະພັກຕ້ອງຮັກສາຄວາມສາມັກຄີເປັນປຶກແຜ່ນພາຍໃນຄະນະ. ສະມາຊິກພັກແຕ່ລະສະຫາຍຕ້ອງເປັນເຈົ້າການໃນການພັດທະນາກົມກອງ ແລະ ພັດທະນາຕົນເອງດ້ວຍຄວາມເປັນແບບຢ່າງນຳໜ້າ, ສົມກັບວ່າເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ທັງໝົດເຫຼົ່ານັ້ນແມ່ນແນໃສ່ການຈັດຕັ້ງປະຕິບັດທິດທາງແຜນປີ 2026 ຂອງໜ່ວຍວາງອອກ ໃຫ້ເກີດດອກອອກຜົນເປັນຈິງ ແລະ ຮັກສາໄດ້ມູນເຊື້ອໜ່ວຍພັກ ພ້ອມນາມມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນຕະຫຼອດໄປ. ປະກາດຮັບຮອງເອົາບ້ານນ້ຳມາໃຕ້ ເມືອງຂວາ ເປັນບ້ານສາມັກຄີປອງດອງ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 3 ສິງຫາ 2026 ນີ້ ຢູ່ທີ່ບ້ານນ້ຳມາໃຕ້ ເມືອງຂວາ ແຂວງຜົ້ງສາລີ, ໂດຍການເປັນກຽດເຂົ້າຮ່ວມເປັນປະທານຂອງທ່ານ ນາງ ດາວອນ ພີລາວັນ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດເມືອງຂວາ, ທ່ານ ຈັນ ຫຼໍ່ຄຳ ເລຂາພັກນາຍບ້ານ, ທ່ານ ມຸງ ດີມະວົງ ປະທານແນວລາວສ້າງຊາດບ້ານ, ມີຕາງໜ້າຈາກພາກສ່ວນທີ່ກ່ຽວຂ້ອງ, ອົງການປົກຄອງບ້ານ, ຜູ້ຊົງຄຸນວຸດທິ, ເຈົ້າກົກເຈົ້າເຫຼົ່າ, ເຖົ້າແກ່ແນວໂຮມ ຕະຫຼອດຮອດປະຊາຊົນ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ ທ່ານ ຈັນ ຫຼໍ່ຄຳ ຂຶ້ນຜ່ານບົດສະຫຼຸບຜົນການຈັດຕັ້ງປະຕິບັດວຽກງານສ້າງຄອບຄົວ ແລະ ບ້ານສາມັກຄີປອງດອງປະຈຳປີ 2026 ແລະ ທິດທາງແຜນການປະຈຳປີ 2027. ໃນໄລຍະທີ່ຜ່ານມາ, ຄະນະພັກ, ຄະນະນຳ, ຄະນະກຳມະການແນວລາວສ້າງຊາດ ແລະ ອົງການຈັດຕັ້ງທຸກຂັ້ນ ໄດ້ນຳເອົາບັນດາເອກະສານຕ່າງໆ ເປັນຕົ້ນແມ່ນ ມາດຕະຖານຂອງຄອບຄົວ ແລະ ບ້ານສາມັກຄີປອງດອງ ແລະ ຄຳແນະນຳຂອງຄະນະກຳມະການສູນກາງແນວລາວສ້າງຊາດ ວ່າດ້ວຍການຈັດຕັ້ງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີ ແລະ ແນວທາງນະໂຍບາຍຂອງພັກລັດ, ມະຕິຄຳສັ່ງ, ມູນເຊື້ອຂອງຊາດ ມາຈັດຕັ້ງເຜີຍແຜ່ໃຫ້ປະຊາຊົນພາຍໃນບ້ານຂອງຕົນໄດ້ຮັບຮູ້ເຂົ້າໃຈຕໍ່ແນວທາງການປ່ຽນແປງໃໝ່ຂອງພັກລັດ ແລະ ເຊື່ອໝັ້ນຕໍ່ການນຳພາຂອງພັກລັດ. ບ້ານນ້ຳມາໃຕ້ມີ 102 ຄົວເຮືອນ, ມີ 138 ຄອບຄົວ, ຜ່ານຕາມມາດຕະຖານທີ່ສູນກາງແນວລາວສ້າງຊາດວາງອອກໄດ້ 137 ຄອບຄົວ ເທົ່າກັບ 97 ສ່ວນຮ້ອຍ. ຈາກນັ້ນ, ໃນພິທີໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ແລະ ປະທານຄະນະກຳມະການປົກຄອງແຂວງ ວ່າດ້ວຍການຮັບຮອງເອົາບ້ານນ້ຳມາໃຕ້ເປັນຄອບຄົວ ແລະ ບ້ານສາມັກຄີປອງດອງຂອງແນວລາວສ້າງຊາດ ແລະ ມອບຮັບໃບຢັ້ງຢືນຄອບຄົວ ແລະ ບັດສາມັກຄີປອງດອງ ໃຫ້ແກ່ອຳນາດການປົກຄອງບ້ານ ແລະ ຄອບຄົວທີ່ຜ່ານການຮັບຮອງ. ໂອກາດນີ້ ທ່ານນາງ ດາວອນ ພິລາວັນ ຊຶ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນການຈັດຕັ້ງປະຕິບັດຂອງບ້ານ ທີ່ໄດ້ພ້ອມພຽງຮຽງໜ້າກັນສາມັກຄີກັນຍາດມາໄດ້ ແລະ ປະກາດເປັນບ້ານສາມັກຄີປອງດອງໃນຄັ້ງນີ້. ຄຽງຄູ່ກັນນັ້ນ, ທ່ານຍັງໄດ້ຮຽກຮ້ອງໃຫ້ຄະນະພັກ, ອຳນາດການປົກຄອງບ້ານ, ປະຊາຊົນບັນດາເຜົ່າ ຈົ່ງຖືເອົາວຽກງານການສຶກສາອົບຮົມການເມືອງແນວຄິດເປັນກົກ, ພ້ອມກັນຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ໂດຍສະເພາະແມ່ນບັນຫາຢາເສບຕິດ, ພ້ອມກັນຮັກສານາມມະຍົດນີ້ໃຫ້ຍືນຍົງຕະຫຼອດໄປ, ສືບຕໍ່ເສີມສ້າງຄວາມສາມັກຄີບັນດາເຜົ່າໃນທົ່ວປວງຊົນ ກໍຄືບ້ານອ້ອມຂ້າງ ມີຄວາມເປັນເອກະພາບຂອງປະຊາຊົນລາວບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດ, ໄວ, ໂດຍເລີ່ມຈາກຄອບຄົວ ແລະ ຮາກຖານບ້ານ, ຊຶ່ງມັນເປັນປັດໄຈໃນການເສີມສ້າງສະຖຽນລະພາບ ແລະ ແກ້ໄຂຄວາມທຸກຍາກ, ຖືເອົາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເປັນໜ້າທີ່ຂອງທົ່ວປວງຊົນຮອບດ້ານ, ພ້ອມກັນປົກປັກຮັກສາຮີດຄອງປະເພນີ, ວັດທະນະທຳຂອງເຜົ່າໃຫ້ມີຄວາມຍືນຍົງ ແລະ ຖືເອົາການປູກການລ້ຽງເປັນອາຊີບຫຼັກ ເພື່ອໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ຈາກນັ້ນກໍໄດ້ລັ່ນຄ້ອງເກົ້າບາດ ແລະ ເປີດປ້າຍປະກາດເປັນບ້ານສາມັກຄີປອງດອງຂອງແນວລາວສ້າງຊາດຢ່າງເປັນທາງການ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 6 ສິງຫາ 2026. ສະພາບລວມ, ຮ່ອງຄວາມກົດດັນອາກາດຕ່ຳ ຫຼື ຮ່ອງຝົນຍັງພັດຜ່ານພາກເໜືອຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຈະມີຝົນຕົກໜັກຢູ່ບາງບໍລິເວນພ້ອມ, ຈະມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 6 ສິງຫາ 2026 ຫາເວລາ 7 ໂມງຂອງວັນທີ 7 ສິງຫາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ ມີຝົນຕົກໃນລະດັບປານກາງ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 19 ຫາ 26 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 18 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 25.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ແຂວງຜົ້ງສາລີ 8.9 ມິລລີແມັດ, ເມືອງບຸນເໜືອ 29 ມິລລີແມັດ, ເມືອງຜົ້ງສາລີ 12.2 ມິລລີແມັດ, ເມືອງຍອດອູ 20.2 ມິລລີແມັດ, ເມືອງບຸນໃຕ້ 7.6 ມິລລີແມັດ, ເມືອງສຳພັນ 2.1 ມິລລີແມັດ, ເມືອງຂວາ 2.1 ມິລລີແມັດ ແລະ ເມືອງໃໝ່ 14.2 ມິລລີແມັດ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກປານກາງຫາຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຄອຍຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 6 ສິງຫາ 2026. ທ່ານຜູ້ຟັງທີ່ເຄົາລົບ, ຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນ ອ່ານ.